ພິທີໂຮມຊຸມນຸມໃຫຍ່ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຄືວັນທີ 22 ມີນາ ປີ 1955 ເຖິງວັນທີ 22 ມີນາ ປີ 2025 ໄດ້ຈັດຂຶ້ນຢ່າງຄຶກຄື້ນໃນວັນທີ 22 ມີນານີ້ ຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳ, ອະດີດການນຳຂັ້ນສູງ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ພະນັກງານທະຫານຕຳຫຼວດ, ສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ກ່ອນຈະເຂົ້າສູ່ພິທີທາງການ, ໄດ້ຮັບຊົມການສະແດງສິລະປະວັນນະຄະດີ, ສະແດງກາຍະສິນຈາກສິລະປະກອນແຫ່ງຊາດ, ສິລະປະກອນຈາກກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ເຊິ່ງມີເນື້ອຮ້ອງທຳນອງອັນມ່ວນອອນຊອນ ແລະ ເນື້ອໃນສ່ອງແສງໃຫ້ເຫັນເຖິງການກຳເນີດເຕີບໃຫຍ່ ແລະ ຜົນງານອັນໃຫຍ່ຫຼວງຂອງປະເທດຊາດ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວໃນອະດີດຈົນເຖິງປັດຈຸບັນ. ຈາກນັ້ນ, ສະຫາຍ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດຕໍ່ພິທີອັນມີຄວາມໝາຍສຳຄັນ, ເຊິ່ງໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍແມ່ນປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກໃນເວລານັ້ນ. ການສ້າງພັກປະຊາຊົນປະຕິວັດລາວ ມີຄວາມຈຳເປັນພາວະວິໄສທາງດ້ານປະຫວັດສາດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ພາຍໃຕ້ແສງສະຫວ່າງຂອງລັດທິມາກເລນິນ ແລະ ສືບທອດຈາກພັກຄອມມູນິດອິນດູຈີນ ທີ່ປະທານໂຮຈິມິນເປັນຜູ້ກໍ່ຕັ້ງ. ພາຍຫຼັງພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນ, ກໍໄດ້ແບກຫາບພາລະກຳປະຫວັດສາດອັນແສນຫຍຸ້ງຍາກລຳບາກ, ເຊິ່ງເຕັມໄປດ້ວຍການທົດສອບທີ່ລະອິດລະອ້ຽວ ແລະ ການເສຍສະຫຼະອັນໃຫຍ່ຫຼວງ, ແຕ່ມີກຽດອັນສູງສົ່ງ, ນຳພາປວງຊົນລາວທັງຊາດຕໍ່ສູ້ປົດປ່ອຍປະເທດຊາດອອກຈາກແອກປົກຄອງຂອງຕ່າງຊາດ, ນຳເອົາຄວາມເປັນເອກະລາດ, ອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ປະເທດຊາດ ແລະ ປະຊາຊົນບັນດາເຜົ່າ. ຕະຫຼອດໄລຍະ 70 ປີຜ່ານມາ, ພັກໄດ້ວາງແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາເສດຖະກິດສັງຄົມ, ໂດຍຍຶດໝັ້ນ ແລະ ເສີມຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ. ພັກມີຄວາມສະດຸ້ງໄວຕໍ່ສະພາບການ, ກຳແໜ້ນສະພາບຕົວຈິງຂອງປະເທດຊາດ ແລະ ສຶກສາບົດຮຽນຂອງຕ່າງປະເທດຢ່າງມີການເລືອກເຟ້ນ, ຖອດຖອນບົດຮຽນຈາກພຶດຕິກຳຕົວຈິງ, ໝູນໃຊ້ທິດສະດີຢ່າງປະດິດສ້າງ, ເດີນຕາມແນວທາງປ່ຽນແປງໃໝ່ຂອງພັກ, ປົກປັກຮັກສາ ແລະ ເສີມຂະຫຍາຍທາດແທ້ປະຕິວັດ, ມູນເຊື້ອອັນດີງາມຂອງຊາດຂອງກຳລັງປະກອບອາວຸດປະຕິວັດ, ຝຶກຝົນຫຼໍ່ຫຼອມທັດສະນະຄຸນສົມບັດສິນທຳປະຕິວັດ, ຕັ້ງໜ້າປັບປຸງກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງຮອບດ້ານ, ຫັນກຳລັງລົງສູ່ຮາກຖານຢ່າງແຂງແຮງ. ສະຫາຍ ທອງລຸນ ສີສຸລິດ ຍັງກ່າວອີກວ່າ, ຕະຫຼອດໄລຍະ 70 ປີຜ່ານມານັ້ນ, ຢັ້ງຢືນວ່າການຈັດຕັ້ງປະຕິບັດແຜນນະໂຍບາຍຂອງພັກຖືກທິດ, ສອດຄ່ອງກັບສະພາບເງື່ອນໄຂ ແລະ ຈຸດພິເສດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳພາກຳລັງປະກອບອາວຸດຕໍ່ສູ້ຍາດເອົາເອກະລາດ, ຜາບແພ້ສັດຕູໝູ່ມານ, ຍາດເອົາໄຊຊະນະແມ່ນໝາກຜົນຂອງຄວາມບາກບັ່ນບຸກບືນສູ້ຊົນ ດ້ວຍຄວາມມານະອົດທົນ, ເດັດດ່ຽວໜຽວແໜ້ນ ແລະ ຄວາມສາມັກຄີເປັນປຶກແຜ່ນຂອງສະມາຊິກພັກ, ພະນັກງານນັກຮົບໃນທົ່ວກຳລັງປະກອບອາວຸດ ທີ່ໄດ້ຕັ້ງໜ້າທຸ່ມເທເຫື່ອແຮງສະຕິປັນຍາປະກອບສ່ວນເຂົ້າຮ່ວມຈັດຕັ້ງປະຕິບັດດ້ວຍຄວາມເປັນເຈົ້າການອັນຕັ້ງໜ້າ, ສະແດງໃຫ້ເຫັນວ່າພາຍໃຕ້ການນຳພາຂອງພັກ, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ໄດ້ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ, ກ້າວເດີນຕາມອຸດົມການຂອງພັກ. ຕໍ່ສະພາບການດັ່ງກ່າວ, ພັກລັດຕ້ອງສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຕົນ, ເສີມສ້າງກຳລັງປະກອບອາວຸດໃຫ້ເຕີບໃຫຍ່ເຂັ້ມແຂງ. ສະເພາະກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ຕ້ອງຕັ້ງໜ້າປັບປຸງກຳລັງໃນທຸກດ້ານໃຫ້ໜັກແໜ້ນເຂັ້ມແຂງ, ເອົາໃຈໃສ່ຕໍ່ການປັບປຸງລະບອບຄຸ້ມຄອງບັນຊາ ແລະ ປັບປຸງແບບແຜນວິທີເຮັດວຽກ, ໂດຍຖືເອົາຄຸນນະພາບທາງດ້ານການເມືອງແນວຄິດເປັນກົກ, ມີຫົວຄິດປະດິດສ້າງ, ມີລະບຽບແບບແຜນທີ່ທັນສະໄໝ, ເອົາໃຈໃສ່ປັບປຸງຊ່ວຍເຫຼືອກຳລັງທ້ອງຖິ່ນຢູ່ຮາກຖານໃນການປັບປຸງລະບົບບັນຊາ, ອົບຮົມຫັດແອບ. ກຳລັງປ້ອງກັນຊາດປ້ອງກັນຄວາມສະຫງົບຕ້ອງຍົກສູງນ້ຳໃຈເພິ່ງຕົນເອງກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຖືເອົາວຽກງານຄຸ້ມຄອງລ້ຽງດູທັບ ດ້ວຍການສ້າງພະລາທິການກັບທີ່ ຕາມທ່າແຮງບົ່ມຊ້ອນຂອງກົມກອງ, ປະກອບສ່ວນຢ່າງຕັ້ງໜ້າໃນການສ້າງກິດຈະການດ້ານເສດຖະກິດສັງຄົມຢູ່ທ້ອງຖິ່ນ, ອອກແຮງຊ່ວຍເຫຼືອປະຊາຊົນໃນການປັບປຸງຊີວິດການເປັນຢູ່ດ້ານວັດຖຸ ແລະ ວັດທະນະທຳໃຫ້ນັບມື້ດີຂຶ້ນ, ສືບຕໍ່ເປີດກວ້າງການພົວພັນສາມັກຄີສາກົນ ຕາມແນວທາງການຕ່າງປະເທດຂອງພັກ, ເພີ່ມທະວີການຮ່ວມມືກັບເພື່ອນມິດຍຸດທະສາດສັງຄົມນິຍົມ ແລະ ເພື່ອນມິດສາກົນ ເພື່ອປະກອບສ່ວນເຂົ້າໃນການເສີມສ້າງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືກັບນານາຊາດ.